ສະບາຍດີ, ພົບກັບຂ້າພະເຈົ້າຕຳນານລາວ ທີ່ຫາເລື່ອງລາວຕຳນານ ແລະ ເລື່ອງເລົ່າຕ່າງໆ ມາເລົ່າສູ່ທ່ານຟັງ ຕັ້ງແຕ່ອະດີດ ແລະ ປັດຈຸບັນ. ທ່ານຜູ້ຊົມສາມາດສະແດງຄວາມຄິດເຫັນຕ່າງໆ ແລະ ຄອມເມັນເຂົ້າມາໄດ້. ຢາກຈະຟັງ ຫຼື ຮູ້ເລື່ອງລາວຕຳນານໃດ, ຕຳນານລາວຈະຫາທຸກໆຄຳຖາມ ຕາມຄວາມສາມາດທີ່ຈະຫາມາໄດ້ ເພື່ອມາເລົ່າສູ່ທຸກທ່ານໄດ້ຟັງນຳກັນ. ຄລິບນີ້ ຕຳນານລາວຈະພາທຸກທ່ານມາຟັງເລື່ອງພະແກ້ວມໍລະກົດ ທີ່ກ່ຽວກັບຄຳສາບຂອງລາວ ແລະ ຕຳນານທີ່ມາຂອງພະແກ້ວມໍລະກົດ. ຂໍ້ມູນສ່ວນໃຫຍ່ແມ່ນໄດ້ນຳມາຈາກອິນເຕີເນັດເວັບໄຊຕ່າງໆ, ໂດຍຂ້າພະເຈົ້າບໍ່ໄດ້ມີເຈດຕະນາທີ່ຈະສ້າງຄວາມປັ່ນປ່ວນແຕ່ຢ່າງໃດ. ກ່ອນຈະຟັງຄລິບ, ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມແດ່ເດີ້. ຕຳນານພະແກ້ວມໍລະກົດ. ພະແກ້ວມໍລະກົດສ້າງຂຶ້ນໃນປີພຸດທະສັກກະລາດ 500 ໂດຍພະນາກເສນເຖລະ ວັດອະໂສກາລາມ ກຸງປາລິຕະບຸດ. ສົມເດັດພະອະມະລິນທະລາທິລາດ ພ້ອມກັບພະວິສຸກຳມະເທບພະບຸດ ໄດ້ນຳແກ້ວໂລກາທິບລັດຕະນາຍົກ ພັນດວງສີຂຽວທຶບ ນຳມາສ້າງເປັນພະພຸດທະຮູບ ຖວາຍໃຫ້ພະນາກເສນ, ຖວາຍພະນາມວ່າ ພະພຸດທະລັດຕະນະພັນມະນີມໍລະກົດ. ພະນາກເສນຈຶ່ງໄດ້ບັນຈຸພະບໍລົມສາລີລິກະທາດລົງໄປໃນພະພຸດລັດຕະນະພັນມະນີກົດ ເຈັດພະອົງ ຄື ພະໂມລີ, ພະນາລາຍ, ພະນາຄີ, ພະຫັດຊ້າຍຂວາ ແລະ ພະເພົາຊ້າຍຂວາ. ແຕ່ເມື່ອບັນຈຸພະບໍລົມສາລີລິກະທາດແລ້ວ, ອັນເຊີນຂຶ້ນປະດິດສະຖານແລ້ວນັ້ນ, ເກີດເຫດການແຜ່ນດິນໄຫວຂຶ້ນ. ພະນາກເສນໄດ້ພະຍາກອນວ່າ ຈະສະເດັດໄປໂປດສັບພະສັດໃນເບນຈະປະເທດ ຄືລັງກາທະວີບ. ພຸດທະສັກກະລາດ 800 ໂດຍປະມານ ໃນແຜ່ນດິນພະເຈົ້າສິລິກິດຕິກຸມານ ພະເສດສະລາດໂອລົດ ໃນພະເຈົ້າຕັກລະລາດ ຂຶ້ນຄອງລາຊະສົມບັດເມືອງປາຕາລິບຸດ ເປັນຊ່ວງທີ່ເມືອງປາຕາລິບຸດເກີດມະຫາລີຍຸກ ທັງມີການຈາລະຈົນພາຍໃນ ແລະ ຂ້າສຶກພາຍນອກ. ຜູ້ຄົນໃນປາຕາລິບຸດທີ່ເຄົາລົບນັບຖືພະພຸດທະລັດຕະນະພັນມະນີກົດ ລົງສູ່ສຳເພົາ ແລ້ວເດີນທາງລີ້ໄພໄປຍັງລັງກາທະວີບ. ເມື່ອເຖິງລັງກາທະວີບ, ພະເຈົ້າແຜ່ນດິນລັງກາທະວີບໄດ້ຮັບຮັກສາພະພຸດທະລັດຕະນະພັນມະນີກົດເປັນຢ່າງດີຍິ່ງ ແລະ ຊົງອຸປະຖຳຄ້ຳຊູຊາວປາຕາລິບຸດເປັນຢ່າງດີສົມຄວນຕາມຄວາມດີຄວາມຊອບ. ພຸດທະສັກກະລາດ 1000 ໂດຍປະມານ ໃນແຜ່ນດິນສີເກດພູກາມປະເທດ, ພະມະຫາກະສັດຜູ້ຄອງນະຄອນຂະນະນັ້ນ ຄືພະເຈົ້າອະນຸລຸທອນລາຊາທິລາດ ພະອົງເປັນກະສັດທີ່ມີພະອານຸພາບຫຼາຍ, ບໍລິບູນດ້ວຍພົນຊ້າງພົນມ້າ ແລະ ທະຫານຢ່າງຫຼວງຫຼາຍ, ແຕ່ພະອົງກໍເປັນກະສັດທີ່ຕັ້ງໝັ້ນຢູ່ໃນສະມາທິ ທຳນຸບຳລຸງ ພະພຸດທະສາສະໜາຢ່າງດີຍິ່ງ, ມີພະລາຊະອົງການໃຫ້ສົ່ງພະລາຊະສົນ ແລະ ເຄື່ອງມົງຄົນບັນນາການໄປຍັງລັງກາທະວີບ ເພື່ອຂໍຄັດລອກພະໄຕປິດົກ ແລະ ຂໍພະແກ້ວມໍລະກົດກັບມາດ້ວຍ. ແຕ່ເຮືອທີ່ບັນທຸກພະແກ້ວມໍລະກົດຖືກພາຍຸພັດເຂົ້າໄປທາງອ່າວກຳປູຊາແທນ. ພະເຈົ້ານາລາຍລາດສຸລິຍະວົງ ເຈົ້າກຸງອິນທະປັດມະຫານະຄອນ ແຄວ້ນກຳປູຊາ ສັ່ງໃຫ້ອຳມາດຄຸມສຳເພົາກັບໄປຖວາຍຄືນແກ່ພະເຈົ້າອະນຸລຸທອນ, ແຕ່ສົ່ງກັບໄປພຽງພະໄຕປິດົກເທົ່ານັ້ນ, ບໍ່ໄດ້ສົ່ງພະພຸດທະລັດຕະນະພັນມະນີກົດໄປນຳ. ພາຍຫຼັງທີ່ອານາຈັກລ້ານຊ້າງວຽງຈັນເສຍໄຊໃຫ້ແກ່ສະຫຍາມແລ້ວ, ສະຫຍາມກໍໄດ້ພະຍາຍາມຈະເອົາພະແກ້ວມໍລະກົດໄປ ເພື່ອໄປປະດິດສະຖານຢູ່ປະເທດໄທ, ເຊິ່ງສະຫຍາມກໍໄດ້ໃຊ້ຄວາມພະຍາຍາມຫຼາຍວິທີ, ແຕ່ກໍບໍ່ສາມາດຍົກພະແກ້ວມໍລະກົດຂຶ້ນໄດ້. ເມື່ອເປັນແນວນັ້ນ, ພວກເຂົາຈຶ່ງໄດ້ໃຫ້ໝໍໂຫລາສາດລາວຈຳນວນຫ້າຄົນ ໄປອັນເຊີນພະແກ້ວມໍລະກົດ, ໂດຍມີເຫດຜົນອ້າງວ່າ ປັດຈຸບັນນີ້ເມືອງລາວຍັງບໍ່ທັນສະຫງົບເທື່ອ, ສະນັ້ນຈຶ່ງຂໍອັນເຊີນພະແກ້ວມໍລະກົດນີ້ຍ້າຍໄປປະດິດສະຖານໄວ້ຢູ່ປະເທດໄທສາກ່ອນ. ເວລາໃດເມືອງວຽງຈັນສະຫງົບເສິກຈະເລີນຮຸ່ງເຮືອງແລ້ວ, ຈຶ່ງຈະອັນເຊີນພະແກ້ວມໍລະກົດຄືນມາ. ຖ້າຫາກວ່າພວກເຂົາບໍ່ປະຕິບັດຕາມຄຳສາບານດັ່ງກ່າວນີ້ແລ້ວ, ຂໍໃຫ້ມີມະຫັນຕະໄພຫ້າຢ່າງເກີດຂຶ້ນແກ່ປະເທດສະຫຍາມ ດັ່ງຕໍ່ໄປນີ້ຄື ໜຶ່ງ, ນາຄາຂໍໃຫ້ສະດຸ້ງຕື່ນ ເຮັດໃຫ້ເກີດນ້ຳຖ້ວມບ້ານຖ້ວມເມືອງຂອງປະເທດໄທ. ສອງ, ປະເທດໄທບໍ່ໃຫ້ມີຄວາມສະຫງົບ, ບໍ່ໃຫ້ຈະເລີນຮຸ່ງເຮືອງ, ການເມືອງຂໍໃຫ້ສັບສົນວຸ່ນວາຍ. ສາມ, ອານາຈັກດຽວຂໍໃຫ້ແບ່ງເປັນຫຼາຍຊາດ, ຄວາມເອກະລາດຂໍໃຫ້ມຸ່ນທະລາຍລົງ. ສີ່, ລາຊະບັນລັງຂໍໃຫ້ຖືກໂຄ່ນລົ້ມ. ຫ້າ, ດິນສ່ວນໜຶ່ງຂອງປະເທດໄທຂໍໃຫ້ຈົມລົງພື້ນທະເລ. ເມື່ອສະຫຍາມໄດ້ຢັ້ງຢືນຄຳສາບານຂອງຕົນຄືດັ່ງກ່າວມາແລ້ວ, ໝໍໂຫລາສາດລາວທັງຫ້າຄົນຈຶ່ງໄດ້ພ້ອມກັນອັນເຊີນພະແກ້ວມໍລະກົດຕາມຈຸດປະສົງຂອງສະຫຍາມ. ດ້ວຍເຫດນັ້ນຈຶ່ງສາມາດເອົາພະແກ້ວມໍລະກົດຢູ່ລາວໄປປະດິດສະຖານໄວ້ຢູ່ປະເທດໄທໄດ້. ຈາກພົງສາວະດານຂອງໄທກ່າວວ່າ, ສົມເດັດພະເຈົ້າຕາກສິນມະຫາລາດ ຊົງສະຖາປະນາກຸງທົນບູລີຂຶ້ນເປັນເມືອງຫຼວງ, ໂດຍແມ່ນພະອົງໄດ້ອັນເຊີນພະແກ້ວມໍລະກົດ ແລະ ພະບາງມາຈາກອານາຈັກລ້ານຊ້າງວຽງຈັນ ປະເທດລາວ. ໃນຄັ້ງນັ້ນປະດິດສະຖານໄວ້ທີ່ວັດອະລຸນນະລາດວະລາລາມ. ຕໍ່ມາເມື່ອສິ້ນລັດສະໄໝຂອງພະອົງ, ພະບາດສົມເດັດພະພຸດທະຍອດຟ້າຈຸລາໂລກມະຫາລາດ ຊົງອັນເຊີນພະແກ້ວມໍລະກົດໃນເຮືອພະທີ່ນັ່ງ ສະເດັດຂ້າມຝັ່ງແມ່ນ້ຳເຈົ້າພະຍາ ໄປປະດິດສະຖານໄວ້ຢູ່ວັດສີລັດຕະນະສານສະລາລາມ ຈົນເຖິງປັດຈຸບັນ. ຫວັງຢ່າງຍິ່ງວ່າທ່ານຜູ້ຊົມທຸກໆທ່ານຈະຟັງເພື່ອຄວາມຮູ້. ຂໍຂອບໃຈທີ່ຮັບຊົມຈົນຈົບ. ຂອບໃຈ.